ບໍ່ໄດ້ນຳ. ສະຫວັດດີຄັບ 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 ສະຫວັດດີຄັບ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນນີ້ແຫຼະທຸກຄົນ. ວັນນີ້ເປັນວັນທີ 8 ພຶດສະພາຄົມ ປີ ພ.ສ. 2568 ເນາະ. ລູກສາວກໍຮ້ອງໄຫ້ຢູ່ທຸກຄົນເນາະ. ມື້ນີ້ກໍນັ່ງກັບນ້ອງຊາຍເພິ່ນ ບ່າວຍອດ ແຮງງານລາວ Channel ເນາະ. ມື້ນີ້ເພິ່ນກໍມາຈາກປະທຸມ ມາແວ່ບ່າວຕົ້ນ ເພິ່ນໄປເອົາຂອງຈາກຢູ່ລາດພ້າວ ເພາະວ່າແມ່ເພິ່ນລົງມາກຸງເທບເນາະ ເອົາຂອງມາຝາກ ແມ່ນ ຈາກບ້ານເຮົາ. ເອົາຫຼານມາໃຫ້ແມ່ ໃຫ້ແມ່ເພິ່ນ. ເອົາຫຼານມາຢູ່ນຳແມ່ວ່າຊັ້ນຊະ. ຄືວ່າບ່າວຕົ້ນກັບບ່າວຍອດກໍຄືວ່າຢູ່ຄົນລະບ້ານນີ້ພີ່ນ້ອງ ຢູ່ຄົນລະຈັງຫວັດເນາະ. ຄົນລະຈັງຫວັດ. ກໍຮູ້ຈັກກັນກໍຢູ່ໃນປະເທດໄທແຫຼະ ດ້ວຍໂລກໂຊຊຽວ ດ້ວຍເຮັດ YouTube ນີ້ເນາະ. ແມ່ນໆ. ບາງເທື່ອ FC ເພິ່ນຍັງບໍ່ຮູ້ວ່າບ່າວຍອດນີ້ເປັນຄົນຈັງຫວັດໃດ ແຂວງໃດຫັ້ນນະ. ອໍ ບ່າວຍອດຢູ່ແຂວງຄຳມ່ວນ ເມືອງທ່າແຂກ ແຂວງຄຳມ່ວນ ບ່າວຍອດຢູ່. ຕົງຂ້າມກັບອີ່ຫຍັງຂອງປະເທດໄທ? ນະຄອນພະນົມ. ໂອ້ ນະຄອນພະນົມ. ແຂວງຄຳມ່ວນນີ້ເປັນແຂວງໃຫຍ່ບໍ່? ເປັນຈັງຫວັດໃຫຍ່ບໍ່? ກໍໃຫຍ່ຢູ່ນະ. ຈັກຕົວເມືອງ ຈັກອຳເພີ? 10 ອະ. 10 ອຳເພີ. ແມ່ນ 10 ອຳເພີ. ໂອ້ ທຸກຄົນ. 10 ອຳເພີ. ຄືວ່າເປັນຈັ່ງໃດ ແບບວ່າ ບ່ອນບ່າວຍອດຢູ່ກັບໂຕເມືອງ ກັບໂຕອຳເພີເມືອງເລີຍ? ອຳເພີເມືອງ ແຕ່ບ່າວຍອດຢູ່ ຢູ່ນອກ ແຕ່ວ່າໃນເຂດອຳເພີເມືອງ. ແມ່ນ ໃນເຂດອຳເພີເມືອງ. ຖາມແດ່ ຢູ່ບ້ານບ່າວຍອດນີ້ປູຖະໜົນຄອນກຣີດແລ້ວບໍ່? ມີແລ້ວບໍ່? ສະເພາະຄອນກຣີດນະ ສະເພາະເຂົ້າໄປນະ ຫຼືວ່າ ສະເພາະຢູ່ໃນໝູ່ບ້ານນັ້ນແຫຼະ ສະເພາະ. ຍັງ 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 ຍັງເປັນທາງດິນແດງ. ໃນຊອຍໃນຫຍັງໃນໝູ່ບ້ານກໍຍັງບໍ່ມີ. ຢ່າເວົ້າແຕ່ຊອຍ ເສັ້ນຫຼັກທີ່ເຂົ້າໄປໝູ່ບ້ານນະເນາະ ຈາກຖະໜົນເລກ 13 ໃຕ້ອະ ເຂົ້າໄປກໍປະມານ 4-5 ກິໂລອະ ກວ່າຈະເຖິງບ້ານບ່າວຍອດ ກໍຖືຈະເປັນທາງດິນແດງໝົດເລີຍ. ຄືວ່າບ່າວຕົ້ນກໍເຄີຍໄປບ້ານບ່າວຍອດເນາະ ຄືວ່າຕາມຊອຍຕາມຖະໜົນເຂົ້າບ້ານຫຼັກນີ້ແມ່ນບໍ່ມີຖະໜົນຄອນກຣີດເນາະ. ແມ່ນໆ. ຫາຄອນກຣີດບໍ່ມີເລີຍ. ບໍ່ມີ ບໍ່ມີ. ຄືບ່າວຕົ້ນໄປສັງເກດເຫັນໄດ້ວ່າຢູ່ບ້ານບ່າວຍອດມີຄອນກຣີດໄດ໋. ຢູ່ໃສ? ຢູ່ໃນວັດ. ໂອ້ ຢູ່ໃນວັດ. ມີ ມີແຕ່ຢູ່ໃນວັດເນາະ ຄັນຄອນກຣີດມີຈະເປັນຢູ່ໃນວັດ ບ້ານບ່າວຍອດເນາະ. ແມ່ນໆ. ມີ 10 ອຳເພີ. ມີ 10 ອຳເພີ. ແບບວ່າຢູ່ໃນອັນຈັງຫວັດນະ ເພິ່ນປະກາດພົ້ນທຸກແລ້ວບໍ່? ເປັນເມືອງພົ້ນທຸກຈັກເມືອງແລ້ວ? ບໍ່ເດ້ ກໍບໍ່ຮູ້ນະ ແຕ່ວ່າໃນຕາເຮົາ ແລ້ວກໍເບິ່ງໃນໂລກໂຊຊຽວ ແລ້ວກໍເບິ່ງໃນເຂດທີ່ເຮົານະ ກໍບໍ່ມີ ກໍເພິ່ນບໍ່ໄດ້ວ່າເປັນບ້ານພົ້ນທຸກຫັ້ນນະ ເຮົາກໍບໍ່ໄດ້ເຫັນຫັ້ນນະ ແຕ່ບໍ່ຮູ້ວ່າ ຄືວ່າຢູ່ນະຄອນຫຼວງວຽງຈັນນີ້ ເພິ່ນປະກາດເປັນເມືອງພົ້ນທຸກຢູ່ໃດ໋. ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນເປັນເມືອງພົ້ນທຸກ. ແຕ່ບ່າວຕົ້ນໄປຍັງເຫັນຢູ່ຄົນທຸກ. ບ່າວຕົ້ນໄປເຮັດບັດຍັງເຫັນຢູ່. ແລະຕໍ່ມາອີກມື້ວານ ອີກສອງສາມວັນທີ່ຜ່ານມາເນາະ ຄືວ່າເມືອງຢູ່ແຂວງຈຳປາສັກປະກາດຫ້າຕົວເມືອງເປັນເມືອງພົ້ນທຸກ. ບ່າວຕົ້ນກໍຢາກໃຫ້ FC ທາງແຂວງຈຳປາສັກນະ ມາຄອມເມັນວ່າຊຸມເຈົ້າຢ່າທຸກແລ້ວບໍ່ ຫຼືວ່າທຸກລົງກວ່າເກົ່າເນາະ. ບ່າວຕົ້ນບໍ່ຮູ້ວ່າເພິ່ນເອົາຫຍັງມາວັດ. ຄືແບບວ່າເມືອງພົ້ນທຸກນີ້ ເພິ່ນເອົາຫຍັງ ຄ່າເອົາຫຍັງ ເພິ່ນເອົາຄ່າຫຍັງມາວັດນີ້ ບ່າວຕົ້ນບໍ່ຮູ້ນະ. ເອົາ ຄືປະເທດໄທ ຄືວ່າເພິ່ນມີຄ່າ ແຕ່ວ່າເພິ່ນກໍບໍ່ໄດ້ວ່າເນາະ ຄ່າ GDP ຫຍັງ ການແບບວ່າການຕະຫຼາດເພິ່ນແຕ່ລະປີ ເພິ່ນກໍບໍ່ໄດ້ວ່າພົ້ນທຸກເນາະ. ບໍ່ ປະເທດໄທເພິ່ນບໍ່ເວົ້າວ່າເມືອງ ອຳເພີພົ້ນທຸກຫຍັງນີ້ ມີແຕ່ພັດທະນາຕົວເອງໄປເລື້ອຍໆ. ຄົນທີ່ສະຫຼາດເຂົາຊິບໍ່ເວົ້າວ່າຕົວເອງເກັ່ງ. ເຂົາຊິພັດທະນາຕົວເອງໄປເລື້ອຍໆ. ອັນນີ້ບ່າວຕົ້ນບໍ່ຮູ້ນະວ່າເປັນຫຍັງເພິ່ນເອົາຫຍັງມາວັດ. ເອົາຕະລັບເມັດ ຫຼືວ່າເອົາເຊືອກມາວັດ? ເວົ້າໄປວ່າ ເອົ້າ ເພິ່ນເອົາຫຍັງມາວັດ ເຮົາກໍບໍ່ຮູ້ ເພາະວ່າບ່າວຕົ້ນຮຽນຕ່ຳເດ້ທຸກຄົນ ບ່າວຕົ້ນຮຽນບໍ່ໄດ້ສູງ ແບບວ່າກໍຢາກຮູ້ວ່າເພິ່ນເອົາຫຍັງມາວັດ ຈຶ່ງປະກາດວ່າຫ້າຕົວເມືອງເປັນເມືອງພົ້ນທຸກ ທັງໆທີ່ຄົນຢູ່ ໄວໜຸ່ມ ໄວໜຸ່ມ ໄວສາວ ໄວໜຸ່ມໄວສາວ ຄືມາທຳງານໃນປະເທດໄທ ມາຂາຍແຮງ ມາຂາຍແຮງໃນປະເທດໄທເຕັມຢູ່ ແຕ່ວ່າເປັນຫຍັງຄືອຳເພີທີ່ເຂົາຢູ່ ຫຼືວ່າເມືອງທີ່ເຂົາຢູ່ ຄືປະກາດເປັນເມືອງພົ້ນທຸກ ພົ້ນແບບໃດ? ຈັກວ່າ ອັນນີ້ກໍບໍ່ຈັກ ບໍ່ຮູ້ເດ້ ພົ້ນທຸກ. ຄືສະຫວັນນະເຂດບ້ານບ່າວຕົ້ນນີ້ຍັງບໍ່ໄດ້ປະກາດທຸກຄົນ ຍັງບໍ່ໄດ້ປະກາດ. ຖ້າວ່າບ້ານບ່າວຍອດ ຫຼືວ່າບ້ານເມຍບ່າວຕົ້ນນີ້ປະກາດເມືອງພົ້ນທຸກນີ້ ບ່າວຕົ້ນຊິຮາເລີຍ ຮາໜັກກວ່າເກົ່າ. ເພາະວ່າບ້ານບ່າວຍອດນີ້ໜ້າຈະບ້ານນອກກວ່າບ້ານບ່າວຕົ້ນນະ. ແນ່ນອນ. ແນ່ນອນ ເພາະວ່າບ້ານບ່າວຕົ້ນນີ້ຈະຕິດທາງລາດຢາງເລີຍແມ່ນບໍ່? ກະມັນບໍ່ໄດ້ຕິດທາງໃຫຍ່ ແຕ່ວ່າທາງບ້ານບ່າວຕົ້ນເປັນທາງລາດຢາງ. ອໍ ແລະໃນໝູ່ບ້ານເດ້ ຄອນກຣີດບໍ່? ໃນໝູ່ບ້ານກໍຄືວ່າເປັນທາງແດງ ແຕ່ມີລະບຽບ ມີລະບົບລະບຽບ ຄືທາງຜ່າບ້ານນະ ປູຢາງແລ້ວ. ອໍ ແຕ່ທາງໃນຊອຍຄືວ່າປູດ້ວຍຫີນ. ປູດ້ວຍຫີນທຸກຊອຍ ຄືບ້ານບ່າວຕົ້ນເປັນບ້ານຈັດສັນເນາະ ເປັນບ້ານຈັດສັນ ມີ ຊິເປັນແບບລາຍຕາໝາກລຸກນະທຸກຄົນ ແບບວ່າທີ່ດິນຂອງແຕ່ລະຄົນຕ້ອງມີສີ່ແຍກ ຕ້ອງມີຕິດສີ່ແຍກ ບ້ານບ່າວຕົ້ນ. ເຮືອນທຸກຫຼັງຄາເຮືອນຕ້ອງຕິດຖະໜົນ ບ້ານບ່າວຕົ້ນ. ຕິດຖະໜົນສອງຂ້າງ. ແຕ່ຫຼັງຄາເຮືອນນະ ຕິດຖະໜົນສອງຂ້າງ. ຈະບໍ່ແມ່ນບໍ່ມີປ່າມີຫຍັງເນາະ? ບໍ່ມີປ່າມີຫຍັງ ຄືວ່າ ສົມມຸດວ່າເຮົາສັ່ງອຸປະກອນກໍ່ສ້າງ ຫຼືວ່າສັ່ງດິນສັ່ງແຮ່ນີ້ ຄືວ່າລົດເຂົ້າໄດ້ສະບາຍ. ໃນຖະໜົນຢູ່ໃນໝູ່ບ້ານນະ ຖະໜົນບ້ານບ່າວຕົ້ນນະ ຄືວ່າກວ້າງ 12 ແມັດ. ກວ້າງ 12 ແມັດ. ລົດ 10 ລໍ້ວິ່ງສວນກັນສະບາຍ ສາມຄັນ. ບາດນີ້ຄືບ່າວຕົ້ນເວົ້າມານີ້ ບ້ານບ່າວຕົ້ນນີ້ກໍເປັນບ້ານທີ່ມີເງິນລະດັບໜຶ່ງນະ ຄັນເວົ້າແລ້ວກໍ ແຕ່ວ່າພົ້ນທຸກແລ້ວບໍ່? ເອົາ ເຂົາປະກາດບໍ່ພົ້ນທຸກ? ຍັງບໍ່ໄດ້ປະກາດໃດ໋. ຍັງບໍ່ໄດ້ປະກາດ. ປະກາດຊິຈັ່ງໃດເນາະ ຄືພໍ່ບ່າວຕົ້ນນີ້ ຄືວ່າລາວກໍຍັງທຸກຢູ່ຫັ້ນນະ ກໍຍັງທຸກຢູ່. ທຸກແບບໃດ? ຄືວ່າການຮັກສາພະຍາບານ ຫຼືວ່າເງິນຊ່ວຍເຫຼືອຈາກພາກລັດ ລາຍໄດ້ຕໍ່ຄອບຄົວ ລາຍໄດ້ຕໍ່ຫົວຄົນ. ພໍ່ບ່າວຕົ້ນຄືວ່າ ນອກຈາກລູກສົ່ງເງິນໄປໃຫ້ຈາກປະເທດໄທແລ້ວ ພໍ່ບ່າວຕົ້ນກໍລາວບໍ່ໄດ້ເຮັດບັນຫາອີ່ຫຍັງ. ລາວເຖົ້າແລ້ວເນາະ. ບໍ່ມີລາຍໄດ້ອີ່ຫຍັງ. ບໍ່ມີລາຍໄດ້ວ່າ ຜູ້ເຖົ້າໄດ້ເດືອນເທົ່ານີ້ ເດືອນລະ 500 600. ແມ່ນ. ເພາະສະນັ້ນແລ້ວ ບ່າວຕົ້ນຄິດວ່າມັນຊິພົ້ນທຸກໄດ້ຈັ່ງໃດ? ບາງຄົນກໍເຈັບປ່ວຍ ກໍບໍ່ມີເງິນໄປໂຮງພະຍາບານ. ບາງຄົນກໍຍັງເປັນໜີ້ເປັນສິນຢູ່ ບາງຄົນກໍອຶດເຂົ້າອຶດນ້ຳ ແລ້ວຊິປະກາດເປັນເມືອງພົ້ນທຸກໄດ້ຈັ່ງໃດ? ອັນນີ້ບ່າວຕົ້ນຄືຖືວ່າຍັງແບບວ່າຄ້າງຂ້ອງໃຈນະ ກັບວຽງຈັນ ຈຳປາສັກ ປະກາດເປັນເມືອງພົ້ນທຸກ. ປະກາດໄປເຮັດຈັ່ງໃດ? ເອົາອີ່ຫຍັງມາວັດ? ເມືອງພົ້ນ ເອົາ ບໍ່ ເພິ່ນຊິປະກາດນີ້ ເມືອງພົ້ນທຸກ ຟັງໄໝ? ເມືອງພົ້ນທຸກ ເຂົ້າໃຈບໍ່? ຄົນຢູ່ໃນຕົວເມືອງນີ້ຢ່າທຸກ ບໍ່ທຸກແລ້ວ. ເພິ່ນວ່າ ເພິ່ນຊິວ່ານັ້ນນະ ຄົນແບບວ່າຜູ້ໃດມີເງິນຫັ້ນນະ. ຄົນບໍ່ທຸກແລ້ວເປັນຄົນແບບໃດ? ມີລາຍໄດ້ເທົ່າໃດ? ມີການຮັກສາພະຍາບານແບບໃດ? ມີຊີວິດທີ່ດີແລ້ວບໍ່? ຄືຄົນບ້ານເຮົານີ້ເນາະ 60 ນີ້ຢາກໄປແລ້ວໃດ໋. ຢາກເຂົ້າວັດແລ້ວໃດ໋ ຄົນບ້ານເຮົາ 60 ນະ. ໄປໃສ? ໄປວັດ. ເຂົ້າວັດ. ພີ່ນ້ອງໄທເພິ່ນຊິຮູ້ຈັກດອກເຂົ້າວັດ. ເຂົ້າວັດທຳບຸນບໍ່? ອາຍຸຫຼາຍແລ້ວເຂົ້າວັດແລ້ວ ເລີ່ມຊິໄປວັດ. ເຂົ້າວັດທຳບຸນບໍ່? ໄປວັດ ຄືບ້ານເຮົາກໍເວົ້າໄປປ່າຊ້າ ເວົ້າງ່າຍຊະ. ແຕ່ຄົນໄທເພິ່ນບໍ່ມີປ່າຊ້າ ເພິ່ນຊິເວົ້າໄປວັດ ໄປວັດຖືວ່າເສຍຊີວິດ ອາຍຸ 60 ເພາະວ່າການຮັກສາພະຍາບານມັນຍັງບໍ່ທົ່ວເຖິງ ການຢູ່ການກິນ ສຸຂາອະນາໄມມັນຍັງບໍ່ສະອາດພຽງພໍ. ຄືໜຶ່ງເລີຍ ຄືເວົ້າເລື່ອງປະເທດໄທເນາະ ຄືສວນນະ ສວນແລ່ນນະ ສວນສາທາລະນະ ທຸກອັນນັ້ນນະ ຄັນເວົ້າແລ້ວກໍທຸກຕຳບົນເນາະ. ແມ່ນ. ທຸກຕຳບົນນະຈະມີ. ມີ. ທຸກຕຳບົນເລີຍ. ມີ. ຢູ່ບ້ານບ່າວຕົ້ນຢູ່ນີ້ກໍຫຼາຍນີ້ ໜຶ່ງ ສອງ ສາມ ສາມແລ້ວເດ້ ຂອບເຂດໃກ້ໆນີ້ ສາມແລ້ວເດ້. ສີ່ ອ້ອມຂ້າງບ່າວຕົ້ນນີ້. ທຸກໝູ່ບ້ານຕ້ອງມີສວນສາທາລະນະ ເພື່ອໃຫ້ຜູ້ເຖົ້າອອກກຳລັງກາຍ. ມັນເປັນບ້ານໃຫຍ່ເດ້ ແຕ່ຖ້າຫາກວ່າຄືຕ່າງຈັງຫວັດກໍຈະເປັນຕຳບົນເດ້. ແມ່ນ. ຕ່າງຈັງຫວັດອາດຕຳບົນ. ແມ່ນ. ຕຳບົນລະໜຶ່ງແຫ່ງອະ ຕ້ອງມີຕຳບົນໜຶ່ງນະ ທຸກຕຳບົນ ຢູ່ໃນຕ່າງຈັງຫວັດນະ. ແຕ່ວ່າແບບນີ້ບ່າວຈັກກໍບໍ່ຮູ້ວ່າເປັນຕຳບົນບໍ່ເປັນ. ຖ້າວ່າປະເທດໄທປະກາດເປັນເມືອງພົ້ນທຸກ ຫຼືວ່າບ້ານພົ້ນທຸກ ຄືບ່ອນບ້ານບ່າວຕົ້ນຢູ່ນີ້ ບ່າວຕົ້ນເຊື່ອນະ ເພາະວ່າຊີວິດຂອງປ້າ ລຸງ ປູ່ຍ່າຢູ່ໃນໝູ່ບ້ານນີ້ ຊີວິດເພິ່ນດີດີ. 80 ຍັງແລ່ນອອກກຳລັງກາຍໄດ້ສະບາຍ 80 90 ຍັງຂັບລົດໄດ້ຢູ່. ນີ້ແຫຼະຄືມັນສະແດງໃຫ້ເຫັນເຖິງວ່າ ເປັນແບບວ່າບ້ານພົ້ນທຸກຢ່າງແທ້ຈິງ ອາຍຸກໍຍືນ ສຸຂາອະນາໄມ ການຮັກສາພະຍາບານ ເງິນສະຫວັດດີການຈາກພາກລັດເພິ່ນໄດ້ ລາຍໄດ້ຕໍ່ປີຕໍ່ຫົວຄົນ. ອັນນີ້ປະກາດເປັນເມືອງພົ້ນທຸກໄດ້. ແຕ່ວ່າບ້ານເຮົານີ້ນະ ເງິນຊິຊື້ພິກແຫ້ງ ເງິນຊິຊື້ຜົງຊູລົດ ເງິນຊິຊື້ນ້ຳປາ ເງິນຊິເສຍຄ່າໄຟຟ້າ ບາງເດືອນກໍຍັງບໍ່ມີ. ແຕ່ເປັນຫຍັງຄືປະກາດເປັນເມືອງພົ້ນທຸກຫັ້ນນະ? ບໍ່ປະກາດໄດ້ບໍ່? ພັດທະນາຄົນໃຫ້ມັນໄດ້ກ່ອນ ໃຫ້ມັນໄດ້ລາຍໄດ້ຫຼາຍໆ ຍັງປະກາດໄດ້ບໍ່? ອັນຄຳວ່າປະກາດເປັນເມືອງພົ້ນທຸກ ມັນບໍ່ໄດ້ຊ່ອຍອີ່ຫຍັງ ມັນບໍ່ໄດ້ຊ່ອຍອີ່ຫຍັງເລີຍ. ມັນຄືເປັນການຫຼອກລວງ ມັນຄືການຕົວະ ຕົວະກັນຊື່ໆເດ້ນີ້. ຕົວະວ່າກູລວຍແລ້ວ. ຄືບ່າວຕົ້ນນີ້ໄປຕົວະໝູ່ເນາະ ບ່າວຕົ້ນນີ້ລວຍແລ້ວ. ທີ່ຈິງບ່າວຕົ້ນຂີ່ມ້າເຕັມກະດົ້ງ. ເຮັດໄດ້ວ່າຊັ້ນ ຂີ່ມ້າເຕັມກະດົ້ງ ບໍ່ມີອີ່ຫຍັງ ບໍ່ໄປບອກໝູ່ວ່າກູລວຍເລີຍ. ອັນນີ້ຄືກັນແຫຼະ ປະກາດເປັນເມືອງພົ້ນທຸກ ແຕ່ວ່າປະຊາຊົນຢູ່ໃນເຂດນັ້ນຄືວ່າຈ່ອຍຜອມຫອມແຫ້ງ ອຶດຢູ່ອຶດກິນ. ບ່າວຕົ້ນບໍ່ຢາກ ເອົາ ຕອນບ່າວຕົ້ນມານີ້ ຈາກບ້ານເນາະ ຕຸ້ຍແບບນີ້ບໍ່ບ່າວຕົ້ນ? ບ່າວຕົ້ນກໍຈ່ອຍ. ຈ່ອຍ. ເປັນຫຍັງຈັ່ງຈ່ອຍ? ຄືຢູ່ບ້ານເຮົາເນາະ ນົມແລກຕາຊອຍນີ້ ບ່າວຕົ້ນບໍ່ໄດ້ເຄີຍກິນຢູ່ບ້ານ ບໍ່ໄດ້ເຄີຍກິນເນາະ. ໄກ່ທອດບໍ່ໄດ້ເຄີຍກິນ. ແບບວ່າຊີ້ນໝູຊີ້ນຫຍັງກໍດົນໆກິນເທື່ອໜຶ່ງ ແມ່ໄປຕະຫຼາດຍັງໄດ້ກິນ. ຄືວ່າອາຊີບຢູ່ໃນເຮືອນບ່າວຕົ້ນ ຄືວ່າຫາປາອອກໄຮ່ອອກນາ ຄືກິນໜູ ກິນກົບ ກິນຂຽດ ກິນໜໍ່ໄມ້ ກິນປາໄປຈັ່ງຊັ້ນ. ຄືວ່າຊີ້ນນະ ດົນໆໄດ້ກິນເທື່ອໜຶ່ງ. ໂອ້ ມາຢູ່ພີ້ນີ້ຖືວ່າ ມາຢູ່ພີ້ຢາກຫຍັງກໍຊື້ກິນ. ອັນນີ້ຖ້າແບບຄືປະເທດໄທນີ້ເພິ່ນປະກາດນີ້ ບ່າວຕົ້ນນະ ໂອເຄເນາະ. ໂອເຄເນາະ. ໂອເຄ. ແລະຖ້າຫາກວ່າບ້ານເຮົານີ້ນະ ຫຼືວ່າໃນຕົວເມືອງບ້ານເຮົານະ ເປັນຄືນົນທະບູລີນີ້ພັດທະນາແບບນີ້ ກໍປະກາດ ເຮົາກໍບໍ່ຊິບໍ່ໄດ້ ບໍ່ໄດ້ຂ້ອງໃຈເນາະ ບໍ່ໄດ້ຂ້ອງໃຈ. ແຕ່ອັນນີ້ຄົນທີ່ຢູ່ໃນໝູ່ບ້ານນະ ແທບຈະບໍ່ມີ. ປະກາດເຮັດຫຍັງຢູ່ ປະກາດຕ່າງປະເທດເຫັນກໍ ນີ້ຈຳປາສັກນີ້ພົ້ນທຸກແລ້ວໄດ໋ ເຂົາມາຊ່ອຍແລ້ວເນາະ. ຄັນເຮົາ ສົມມຸດວ່າມີທຶນ ຄືວ່າເຮົາປະກາດວ່າບ້ານເຮົານີ້ເປັນເມືອງພົ້ນທຸກແລ້ວໄດ໋ ບັດໄປເບິ່ງ ບັດໄປທ່ຽວ ກໍຂີ້ຝຸ່ນໄງ່ກຸ້ມຢູ່ ເປັນທາງດິນແດງຢູ່ ຖະໜົນຫົນທາງກໍຍັງບໍ່ສະອາດ ມີຫຍັງ ພົ້ນທຸກໄດ້ຈັ່ງໃດ ຖາມແດ່. ບໍ່ ຄັນຄືວ່າ ຄືສົມມຸດວ່າມີທຶນເນາະ ຂອງໂຄງການໂລກ ມັນຫຍັງກໍແລ້ວແຕ່ແຫຼະ ເອົາ ສົມມຸດວ່າມີປະເທດນີ້ ປະເທດນີ້ ປະເທດນີ້ ໝໍນີ້ ໝໍເຮົານີ້ ຂອງເຮົານີ້ ເຂົາຊິມາຊ່ອຍບໍ່? ມັນມີປ້າຍຢູ່ເດ້ ເມືອງພົ້ນທຸກ ເມືອງພົ້ນທຸກ. ເອົາ ສົມມຸດວ່າມີໂຄງການທີ່ເພິ່ນລົນນະລົງວ່າ ໃຫ້ປະເທດທີ່ຍັງບໍ່ທັນພັດທະນານີ້ນະ ເອົາມາຈັກ 100 ລ້ານ ສົມມຸດວ່າ ບໍ່ຕ່າງຫຍັງກັບປ້າຍບ້ານບ່າວຍອດນະ ບ້ານພັດທະນາ. ພັດທະນາໝ່ອງໃດວະ? ຫາກໍໄດ້ເດ້ນະ ປ້າຍນະ. ຫາກໍໄດ້ເດ້ ບ້ານພັດທະນາ ບ້ານແມ່ຍິງສາມດີ ບ້ານວັດທະນະທຳ. ວັດທະນະທຳແບບໃດວະ? ຮະ? ວັດທະນະທຳແບບໃດ? ບ້ານແມ່ຍິງສາມດີ. ດີໄປໄດ້ແບບວ່າ ເວລາມີງານມີຫຍັງກໍກິນເຫຼົ້າກິນເບຍ ຫຍຸ້ມຫຍ້ຳຫຍຸ້ມຫຍ້ຳ. ອັນນັ້ນແຫຼະດີ ຟ້ອນເດ້ຊະ. ສົມມຸດວ່າມີແມ່ຍິງສາມດີ ກໍນາຍມາກໍໄດ້ຟ້ອນກ້ຽວເດ້ຊະ. ຄືແມ່ຍິງສາມດີນີ້ ຄືວ່າແມ່ຍິງນີ້ຕ້ອງເປັນແມ່ບ້ານແມ່ເຮືອນເນາະ ສ້າງຫັດຖະກຳ ສ້າງສິນຄ້າເປັນຂອງຕົວເອງ ຕັ້ງກຸ່ມກັນຂຶ້ນມາ. ແມ່ຍິງນະ ຄືແມ່ຍິງໃນບ້ານຕັ້ງກຸ່ມກັນຂຶ້ນມາ ເຮົາຊິເຮັດຫຍັງ ທໍຜ້າຖົງຂາຍບໍ່ ທໍເສື້ອຂາຍບໍ່. ຄືແມ່ຍິງພັດທະນານະ ບໍ່ແມ່ນວ່າແມ່ຍິງບໍ່ໄດ້ເຮັດຫຍັງເລີຍ ແລ້ວຊິປະກາດເປັນແມ່ຍິງສາມດີ ບໍ່ແມ່ນເດ້. ຄືຢູ່ບ້ານບ່າວຍອດເນາະ ຖ້າຫາກວ່າມີກຸ່ມນະ ບ່າວຍອດກໍຄິດວ່າຈະງ່າຍ ເພາະວ່າບ້ານບ່າວຍອດເຮັດກະຕິບເຂົ້າຂາຍຢູ່ ກໍນັ້ນແລ້ວ. ສົມມຸດວ່ານີ້ ມີກຸ່ມເນາະ ກຸ່ມທີ່ແບບວ່າເຮັດອັນນີ້ນະ ກໍຄືຈະດີນະ. ຄັນຄືບ່າວຕົ້ນໄປເປັນພໍ່ບ້ານໃນບ້ານບ່າວຍອດເນາະ ບ່າວຕົ້ນຊິຕັ້ງກຸ່ມຂຶ້ນມາເລີຍ. ກະຕິບເຂົ້າບ້ານໂພນສະຫວັນເນາະ. ອອກຂ່າວອອກສື່ໂຊຊຽວເລີຍ ເຮັດແບບຈິງໆຈັງໆເລີຍ ແບບສິນຄ້າແບບໂອທັອບຂອງໄທເລີຍ ເຮັດແບບນີ້ເລີຍ. ແບບວ່າຈົດລິຂະສິດເລີຍ ຈົດລິຂະສິດເລີຍ. ແບບນີ້ ເພາະຖາມວ່າບ້ານບ່າວຍອດຈົດໄດ້ ທົ່ວເຂດນັ້ນນະ ບ້ານບ່າວຍອດອັນດັບໜຶ່ງອະ. ກໍນັ້ນແຫຼະ ຫຍັງວ່າ ສົມມຸດວ່າມີງານເນາະ ງານທາດເມືອງເກົ່າ ເຮົາກໍເອົາຕິບເຂົ້າທີ່ປະຊາຊົນເພິ່ນສານນະ ເຮົາກໍໄປວາງຂາຍ ມັນກໍເພີ່ມມູນລະຄ່າໃຫ້ເຂົາອີກ ສ້າງຊື່ສຽງໃຫ້ເຂົາ. ແນວນັ້ນບ່າວຕົ້ນສະໜັບສະໜູນໄດ໋. ບອກເລີຍວ່າເຈົ້າຢາກອັນນັ້ນເນາະ ມີບຸນຢູ່ທາດເມືອງເກົ່ານະ. ແຕ່ລະປີແຕ່ລະພາກນີ້ກໍຈະ ເພິ່ນຈະເອົາໄປຂາຍເດ້. ນະ ຖ້າມີຄວາມຄິດນະ ຄືໜອງບົກເນາະ ແຕ່ລະເມືອງ ແຕ່ລະເມືອງ ແຕ່ລະໝູ່ບ້ານ. ໜອງບົກກໍຄືເອົາໝໍ້ເອົາຄົກ ເຂົາປັ້ນໝໍ້ປັ້ນຄົກເດ້. ແມ່ນໆໆ. ຄືບ້ານບ່າວຍອດ ຄືວ່າໄທບ້ານສານຕິບເຂົ້າຢູ່ແລ້ວ ເຮົາກໍໄປຈັດບູດຂາຍຕິບເຂົ້າ ມັນກໍຢູ່ທີ່ພໍ່ບ້ານເດ້ ພໍ່ບ້ານຊິຫົວຄິດດີສ່ຳໃດ. ເຮົາ ສົມມຸດວ່າເຮົາຄິດເອງເຮັດເອງບໍ່ໄດ້ບໍ່? ເຮົາເປັນປະຊາຊົນບໍ່ໄດ້ບໍ່? ເຮົາກໍໄດ້ຄືກັນ ແຕ່ວ່າຢາກໃຫ້ພໍ່ບ້ານນະ ໃຫ້ພໍ່ບ້ານລວມກຸ່ມກັນເນາະ. ຮ້ອງລູກບ້ານນະ ຜູ້ໃດສານຕິບເຂົ້າກໍມາລວມກຸ່ມກັນ ເຮົາຊິເອົາຕິບເຂົ້າ ສົມມຸດວ່າເຈົ້າຂາຍຢູ່ບ້ານເຈົ້າ 10,000 ກີບ ໄປຂາຍຢູ່ງານທາດເມືອງເກົ່າໄດ້ 20,000 ກີບ ມັນເພີ່ມມູນລະຄ່າໃຫ້ເດ້. ມັນອາດຊິເປັນດີທີ່ສຸດເນາະ ເຮົາກໍໄປປະສານງານກັບຜູ້ຈັດງານທາດ ຄືເຮັດໃຫ້ສິນຄ້າຢູ່ໃນບ້ານເຮົາເພີ່ມມູນລະຄ່າ ເນາະ ເພີ່ມມູນລະຄ່າ ແລ້ວກໍໃຫ້ມັນເປັນອາຊີບ ໃຫ້ມັນເປັນອາຊີບອະ. ຄືຕອນນີ້ຖາມວ່າບ້ານບ່າວຍອດອາຊີບບໍ່ ມັນກໍບໍ່ໄດ້ເຖິງກັບອາຊີບນະ. ຄືກັນກັບປີ້ງໄກ່ນາປົງ ປີ້ງໄກ່ນາປົງ ປີ້ງໄກ່ເຊໂນ ເຂົາສ້າງແບຣນຂຶ້ນມາ ເຮັດໃຫ້ມີຊື່ສຽງ. ຍົກຕົວຢ່າງຄືປີ້ງໄກ່ຢູ່ໄທກັບປີ້ງໄກ່ ໄກ່ຍ່າງເຂົາສວນກວາງ ໄກ່ຍ່າງວິຊຽນ. ເຂົາເພີ່ມຊື່ສຽງກັນຂຶ້ນມາບາດນີ້ ເຮັດໃຫ້ມັນມີມູນລະຄ່າ ເຮັດໃຫ້ຄົນຮູ້ຈັກ. ຖືວ່າດັງນະ ຄືບ່າວຍອດນະ ລ້ຽງໄກ່ກໍຂາຍໃຫ້ໄອ້ນີ້ນະ ເຂົ້າໂຮງງານໄກ່ຍ່າງວິຊຽນນີ້. ນັ້ນແຫຼະ ກໍເພີ່ມມູນລະຄ່າໃຫ້ມັນ. ກໍຖາມວ່າແຊບບໍ່? ທຳມະດາເນາະ. ກໍທຳມະດາ ຄືໄກ່ຍ່າງທົ່ວໄປ ແຕ່ວ່າເຂົາມີຊື່ສຽງ ມີແບຣນເນາະ. ມີແບຣນຂອງເຂົາ ຄືປີ້ງໄກ່ເຊໂນຄືກັນ. ຄັນໃຜຜ່ານໄປສະຫວັນນະເຂດເນາະ ຜ່ານເຊໂນ ຄົນຢູ່ໃນປະເທດລາວກໍຕ້ອງຄິດເຖິງປີ້ງໄກ່ເຊໂນ. ຖ້າສົມມຸດວ່າຜູ້ໃດໄປທ່ຽວງານທາດ ກໍຕ້ອງຊື້ກະຕິບເຂົ້າບ້ານໂພນສະຫວັນ ແມ່ນບໍ່ລະ? ບ່າວຍອດຄິດຢູ່ນະ ຢາກແບບວ່າ ແບຣນຕິບເຂົ້ານີ້ ຢາກເຮັດແບບວ່າເປັນຂອງເຈົ້າຂອງ ແບບວ່າເປັນຂອງໝູ່ບ້ານ ບໍ່ແມ່ນຂອງເຮົາດອກ ເປັນຂອງໝູ່ບ້ານວ່າ ເພາະວ່າເກີດມາບ້ານບ່າວຍອດນະ ເດັກນ້ອຍອະ 8 ປີອະ ຕ້ອງສານຕິບເຂົ້າເປັນ. ຄືວ່າເຮົາຂາຍໃຜຂາຍມັນນີ້ ມັນໄດ້ບໍ່? ມັນກໍໄດ້ຢູ່ ແຕ່ວ່າເຮົາລວມກຸ່ມກັນມັນຊິໄດ້ຫຼາຍກວ່າ. ຄົນຊິຮູ້ຈັກເຮົາຫຼາຍກວ່າເນາະ. ຄືບ້ານເມຍບ່າວຕົ້ນນີ້ກໍບໍ່ເປັນເດ້. ບໍ່ເປັນ. ເປັນຫຍັງຄືບໍ່ເປັນ? ມັນຢູ່ໃກ້ກັນນະ. ບໍ່ຮູ້ເດ້. ຖາມເມຍບ່າວຕົ້ນນີ້ ຖາມນີ້ ຖາມ ເປັນຫຍັງຄືບໍ່ເປັນ ຄັນເຂົ້າເຮີ້ຍ? ຄັບ ບໍ່ໄດ້ຮຽນ. ບໍ່ໄດ້ຮຽນ. ເປັນຫຍັງຄືບໍ່ຮຽນ? ຄືຕິກິນຕິບເຂົ້າຢູ່ຊຸມື້. ນີ້ໆໆ ບ່າວຍອດ ນັ້ນນະ ເອົາໄປເອົາມາເບິ່ງໄດ້ບໍ່ນີ້? ເດ້ ຢູ່ເທິງພຸ້ນ ຕູ້ເຢັນນະ. ເອີ ນີ້ ໄປໃຫ້ເບິ່ງ ໃຫ້ FC ເບິ່ງ ໂຕນັ້ນນະ ງາມນະ. ເອີ ໂຕນັ້ນ ໂຕນັ້ນມາ. ອັນນີ້ຈັກພັນເຂົາຂາຍປະມານ? ປະມານ 30,000 30,000 ກະຕິບໜຶ່ງອະ ພີ່ນ້ອງ 50 ບາດ. ອັນນີ້ຄືບ້ານບ່າວຍອດ ສານທັງໝູ່ບ້ານ ສານກະຕິບເຂົ້າ. ອັນນີ້ຄືໄມ້ແບບບໍ່ແມ່ນໄມ້ອັນນັ້ນໄດ໋ທຸກຄົນ ໄມ້ດີໆເລີຍໄດ໋ນີ້. ອັນນີ້ຄື 50 ບາດ. 50 ບາດ ເຮັດແບບນີ້ແລ້ວແມ່ນບໍ່ນີ້? ໝົດນີ້ເລີຍ ໝົດນີ້ເລີຍທຸກຄົນ 50 ບາດ. ເອົ້າ ຖ້າສ້າງແບຣນເປັນຂອງ ຖ້າຜູ້ໃຫຍ່ບ້ານເນາະ ລວມກຸ່ມກັນສ້າງແບຣນ ບ່າວຕົ້ນວ່າຊິເພີ່ມມູນລະຄ່າເປັນໄດ້ 50,000 ກີບເນາະ ຈາກ 30,000 ກີບເປັນ 50,000 ກີບນີ້ ທຸກຄົນ. ປະຊາຊົນເພິ່ນຂາຍ 50 ບາດ ພໍຊື້ບໍ່ພີ່ນ້ອງເນາະ? ພໍຊື້ບໍ່? ຖ້າຫາກວ່າອັນນີ້ຄືມາຊື້ຢູ່ເຮືອນ ແມ່ນ 30,000. ເອີ ແຕ່ກີ້ແຮ່ງຖືກນະນີ້ ເບິ່ງແດ່ທຸກຄົນ ແຕ່ກີ້ນະ 50 ບາດ ເພື່ອປະຊາຊົນຊິໄດ້ 50 ບາດ. ເພາະວ່າບ້ານບ່າວຍອດນີ້ຄືອາຊີບ ລູກຜູ້ຍິງນີ້ຕ້ອງສານກະຕິບເຂົ້າເປັນ. ແມ່ນ ໆ ຕັ້ງແຕ່ອາຍຸ 8 ຂວບ ປະມານນັ້ນ. ປ້າ ພີ່ນ້ອງ ນີ້ຄື ເຫັນບໍ່ນ້ອງເຊຍນະ ເພິ່ນກໍສານເປັນແຕ່ 8 ຂວບ ເຫັນບໍ່ນ້ອງເຊຍ? 50 ບາດ ເຮັດໃຫ້ງາມໆແບບນີ້ເລີຍ 50 ບາດ. ມັນກໍຈະມີລຸ້ນໃນນີ້ເດ້ ລຸ້ນທຳມະດາ ແລ້ວກໍລຸ້ນແຂງແກ່ງ ແລ້ວກໍລຸ້ນງາມ ມັນຈະມີສາມລຸ້ນ ສາມໄຊເນາະ. ຄືອັນນີ້ກໍຄືຈະເປັນຄອບຄົວ ຄືມັນຈະມີສີ່ຫ້າລຸ້ນນະ ທີ່ມີລຸ້ນນ້ອຍ ແລ້ວກໍລຸ້ນສ່ວນຕົວອີກເດ້ ຕິບເຂົ້ານ້ອຍໆປະມານນີ້ ແລ້ວກໍລຸ້ນໃສ່ບາດ ມີຫຼາຍລຸ້ນເດ້. ລຸ້ນນີ້ກໍປະມານຄອບຄົວປະມານສາມຄົນ ປະມານນັ້ນ ສີ່ຄົນ. ເອີ ເພິ່ນເຮັດມີທຸກລຸ້ນເດ້ ແລ້ວກໍຈະມີ ຫຼັງຈາກທີ່ເຮັດແລ້ວກໍໂຕນີ້ມັນກໍຈະເປັນໄອ້ນັ້ນ ມັນເປັນເນື້ອມັນນີ້ນະ ແລ້ວກໍຄືບອກຕົ້ນອອກມານະ ກໍເປັນເປືອກ ເປັນເປືອກກໍຈະແພງອີກ ກໍຈະທົນແດ່ ແຕ່ວ່າ 30,000 ນີ້ບໍ່ແພງ ບໍ່ແພງ 50 ບາດ ພີ່ນ້ອງ ແພງບໍ່ໄດ້ 50 ບາດ 50 ບາດກະຕິບເຂົ້າ ເພື່ອຊິໄດ້ນີ້ພໍແຮງ ເພື່ອຊິໄດ້ກໍພໍແຮງເນາະ ແບບໂຕນ ໄມ້ນີ້ກໍເພິ່ນກໍຊື້ໄດ້ ໄມ້ນີ້ນະ. ເນາະ ແຕ່ວ່າສະຫຼຸບແລ້ວບ້ານບ່າວຍອດນີ້ຍັງບໍ່ໄດ້ປະກາດເປັນເມືອງພົ້ນທຸກເນາະ. ບໍ່ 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 ຍັງທຸກກໍໄດ້ຕິບເຂົ້າຂາຍ. ປະກາດເປັນເມືອງພົ້ນທຸກເນາະທຸກຄົນ ຄືບ້ານບ່າວຕົ້ນກໍຍັງບໍ່ໄດ້ປະກາດເນາະ ຄືຢູ່ໃນ ສປປ ລາວ ບ້ານເຮົານີ້ ຄືປະກາດເປັນເມືອງພົ້ນທຸກ ປະກາດເມືອງທີ່ມີຫ້ອງນ້ຳທຸກຄົວເຮືອນ ປະກາດຢູ່ໃດ ມີຫ້ອງນ້ຳທຸກຄົວເຮືອນກໍມີໃດ໋ ປະກາດນະ. ບໍ່ມີ ບ້ານບ່າວຍອດຍັງບໍ່ມີ. ຢູ່ແຖວວຽງຈັນມີ. ບໍ່ ບ້ານບ່າວຍອດຍັງບໍ່ມີຫ້ອງນ້ຳຫັ້ນນະ. ຍັງບໍ່ມີຫ້ອງນ້ຳຢູ່ ເຮືອນບ່າວຍອດຍັງບໍ່ມີເນາະ. ໂອ້ ສົມມຸດວ່າເພິ່ນປະກາດແບບວ່າ ເມືອງທ່າແຂກເປັນເມືອງພົ້ນທຸກ ບ່າວຍອດຊິຍິນດີບໍ່ ຫຼືຈັ່ງໃດ ຊົມເຊີຍບໍ່? ກໍແລ້ວ ຄັນບ່າວຍອດເຫັນ ບ່າວຍອດກໍຊິໄປຖາມ ໄປຖາມວ່າຫ້ອງນ້ຳນັ້ນ ແຕ່ເກົ່າເພິ່ນມາໃຫ້ໄດ໋ ສ້ວມຫັ້ນນະ. ເອີ ຫົວສ້ວມ. ເອີ ຫົວສ້ວມນະ ເອົາມາແຈກ ເອົາມາໃຫ້ວ່າ ເອີ ເຮົາຕ້ອງມີ ຕ້ອງມີນະ. ອໍ ບໍ່ມີ ໜຶ່ງ ເຂົາວ່າມັນຄົນບ້ານນອກອະ ມັນບໍ່ມີເງິນນັ້ນແຫຼະ. ບໍ່ແມ່ນບໍ່ຢາກເຮັດເດ້ ຄືບ່າວຍອດມາຢູ່ປະເທດໄທ ເປັນຫຍັງຄືບໍ່ສ້າງ ມັນບໍ່ມີເງິນ ແລ້ວກໍເຮົາບໍ່ໄດ້ເມືອຫັ້ນນະ ມັນກໍເລີຍວ່າຊິເຮັດໄປຫຍັງຫັ້ນນະ. ກໍຄືບ່າວຍອດຕອນນີ້ກໍຢູ່ໄທນະ ເປັນໃດລູກໄຫ້ແລ້ວພີ່ນ້ອງ. ຢາກນອນ ລູກບ່າວຕົ້ນຢາກນອນແລ້ວທຸກຄົນ. ເອີ ບ່າວຕົ້ນໃຫ້ເບິ່ງນ້ອງກ່ອນ ມາເບິ່ງຄົນຂີ້ໄຫ້ກ່ອນທຸກຄົນ. ດູຄົນຮ້ອງໄຫ້ກ່ອນທຸກຄົນ ນີ້ໆ ຮ້ອງນີ້ລູກ ຮ້ອງນີ້ ຮ້ອງນີ້ ເອົາ ຮ້ອງ ເອົາ ຮ້ອງນີ້ ຮ້ອງ ເອົາ ເອົາ ວ້າວ ທຸກຄົນ ໜ້າຕາຄືແມ່ເດ້ທຸກຄົນ ບໍ່ໄດ້ຄືບ່າວຕົ້ນເລີຍ. ຄືແມ່. ວ້າຍລູກ ຄືຄົນສົ່ງແກັສນະ ໜ້າຕາຄືແມ່ເລີຍທຸກຄົນ ບໍ່ໄດ້ຄືບ່າວຕົ້ນເລີຍ. ນີ້ໆ ເອົາ ນີ້ໆ ນີ້ລູກ ນີ້ໆ ສະຫວັດດີຄ່ະລູກ ສະຫວັດດີຄ່ະ. ໂອ້ຍ ງ່ວງແລ້ວ ງ່ວງແລ້ວ ຕື່ນແຕ່ເຊົ້າເລີຍ. ໂອເຄເນາະທຸກຄົນ ສຳລັບຄລິບນີ້ເນາະ ບ່າວຕົ້ນກໍຊິອຳລາພາຈາກໄປແລ້ວ ມານັ່ງຄຸຍກັບນ້ອງຊາຍເພິ່ນວ່າ ບ້ານເພິ່ນນະເປັນເມືອງພົ້ນທຸກແລ້ວບໍ່ເນາະ. ສ່ວນຈຳປາສັກເພິ່ນປະກາດເປັນເມືອງພົ້ນທຸກແລ້ວ ແຕ່ວ່າປະຊາຊົນກໍຍັງທຸກຢູ່ຄືເກົ່າ. ບ່າວຕົ້ນບໍ່ຮູ້ວ່າເພິ່ນເອົາຫຍັງມາວັດ ເພິ່ນຈຶ່ງປະກາດວ່າເປັນເມືອງພົ້ນທຸກເນາະ. ສຳລັບຄລິບນີ້ ບ່າວຕົ້ນ ແລະກະບ່າວຍອດ ຂໍລາພີ່ລານ້ອງໄປແລ້ວ. ຝາກເປັນກຳລັງໃຈ ກົດໄລ້ກົດແຊໃຫ້ບ່າວຕົ້ນບ່າວຍອດແດ່ເດີທຸກຄົນເນາະ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບ. ສະຫວັດດີຄັບ.